ຕໍ່ແລ້ວຈ້າ ຕໍ່ຊິໄດ້ມຸງລະອີກບໍ່ກີ່ມື້ ກໍບໍ່ແນ່ ອ້າຍລາວວ່າ ບໍ່ແນ່ອາດຊິແລ້ວອັນກ່ອນສົງການ ຫຼືຈັ່ງໃດ. ແລ້ວຈັກໂມງແລ້ວ? ຢາກຮູ້ວ່າເລກອອກອະໄລ? ເລກອອກຄ້າງຄືນ ບໍ່ໄດ້ຊື້ ເລກອອກຄ້າງຄືນບໍ່? ບໍ່ຢາກຟັງເດ້. ຈໍຊິອັນນີ້ລະພີ່ນ້ອງ ບໍ່ໄດ້ເອົາຝຸ່ນມາໃສ່ຕົ້ນໝາກ ອັນນີ້ພໍ່ໃຫຍ່ເສືອ. ດອກໄມ້ນາງ ຢ້ານ ກັ້ງກຸບໃຫ້ມັນແດດໂພດ ແດດຮັດກະດອກກະເດຍ. ພີ່ແນນບໍ່ ຄືວ່າພີ່ແນນເນາະ ມາຖ່ວງອັນຕົ້ນຕິວຕົ້ນດຽວ ຢູ່ກາງເດີ່ນ ເໝືອນທູບກາງແຈ້ງຫຍັງວ່າ. ເບິ່ງກ່ອນ ຖ້າມັນບໍ່ໂອເຄ ຄ່ອຍຊິຕັດ ຄ່ອຍຕັດອອກ. ຫ້ອງໂຖງນີ້ ຖ້າມີແຕ່ຫ້ອງໂຖງແອ້ມຂ້າງໃນມັນສອງຂ້າງນະ ຈັ່ງໃດຫ້ອງໂຖງກໍແຄບ ເຂົ້າມາກໍຊິເປັນອຶດອັດເດີພີ່ນ້ອງ. ນອກຈາກປ່ອຍໂລ່ງທາງນີ້ ຫ້ອງນອນຝັ່ງດຽວ ຫ້ອງນອນຫ້ອງດຽວ ຝັ່ງດຽວ. ທາງນີ້ກໍປ່ອຍເປັນຫ້ອງໂຖງໂລ່ງ ໂອເຄຢູ່. ຍາມຢາກເຮັດຫ້ອງກໍຄ່ອຍວ່າອີກເທື່ອໜຶ່ງຫັ້ນເດ. ຫ້ອງນ້ຳນາງກຳລັງໃສ່ແບບໂຄງປະຕູເຂົ້າພີ່ນ້ອງ ນາງໃສ່ເປັນປະຕູໄມ້ ສູງບໍ່? ບ່າວແປັບມາເຫັນມື້ວານ ປາດ ເສົາຫ້ອງນ້ຳເຈົ້າ ບ່າວແປັບວ່າເສົາຫ້ອງນ້ຳເຈົ້າຊະມາໃຫຍ່ເດ້ ຫົວສີ່ເສົາ ແທ້ງນ້ຳນາງ. ດຽວຂ້ອຍຈະຂຶ້ນໄປຕັດນະ ເຂົາເຈົ້າກາງຫຼັງລ້ານຂຶ້ນຈຶ່ງຕັດ. ພໍດີພີ່ນ້ອງ ຫ້ອງນ້ຳກະບໍ່ກວ້າງ. ເບິ່ງແນ່ ນ້ຳຊິເຄິ່ງອີກແລ້ວ. ນ້ຳມັນຊຶມ. ອ້ຍ ໄກ່ເຂົ້າມາຊະ ຊິຕົ້ມໄກ່ກ່ອນນະ. ສະຕັອບໄວ້ ເອົາ ສະຕັອບໄວ້ ແບບຖ່າຍແຕ່ດຽວນະ. ແບບເຮົາອອກເດ ສົມມຸດວ່າເຮົາອອກ ເອົາອອກ ເຈົ້າກໍຊິໄດ້ໃຊ້ແອັບຕັດຕໍ່. ມັນຕ້ອງ ໄອໂຟນມັນຕັດຕໍ່ໃນແກລເລີຣີໄດ້ບໍ່? ບໍ່ໄດ້. ຢ່າງໃນນີ້ມັນ ຢ່າງຂ້ອຍບໍ່ໃຊ້ແອັບ ຂ້ອຍກໍມາຕັດຕໍ່ໃນແກລເລີຣີ. ມັນຕິດໃນເມື່ອຊິລົບອັນວອດແອັບອອກ ຊິຍ້າຍວອດແອັບໄປໃສ່ເຄື່ອງ ແລ້ວຊິລົບ ເພາະວ່າຂ້ອຍໄປໃສ່ອັນ ຖ່າຍຄລິບໄປລົງຂອງ ເຂົາໄດ້ປາໃຫຍ່ ແລ້ວຂ້ອຍວ່າຊິຕັດ ແລ້ວມັນຕັດບໍ່ໄດ້ ມັນຕິດ ຢ້ານມັນລົບຢູ່. ໄປເລີຍເຮືອນເຈ້ນາງ ແລ້ວມັນໄປແລ້ວກໍມາຊິເສັ້ນທາງເຂົ້າໝູ່ບ້ານເລີຍ ໝ່ອງສາມແຍກນັ້ນແລ້ວ ໝ່ອງເຂົາຂາຍຂອງຕະຫຼາດນັ້ນແລ້ວ ແລ້ວເຂົ້າໄປນັ້ນ ເຂົ້າໄປໜ້ອຍດຽວນະ ປະມານ 10 ເມັດ 15 ເມັດນີ້ແຫຼະ ກໍເຫັນມັນຊິມີຮ້ານແລກປ່ຽນອັດຕາ ເຂົາປິດ 6 ໂມງຫັ້ນ. ຮ້ານແລກປ່ຽນອັດຕາຢູ່ຫັ້ນ ຮ້ານນາງນິນ ໝູ່ຮູ້ຈັກແຫຼະ. ຂ້ອຍກໍແລກປ່ຽນອັດຕາກັບເພິ່ນຢູ່ຫັ້ນປະຈຳ. ເງິນມາແຕ່ພຸ້ນກໍໄປເອົາຢູ່ນີ້ກໍໄດ້ບໍ່? ນັ້ນ ເອົາແປດໂຕກໍໄດ້ ເອົານຳນາງນະ. ແບບ FC ເຂົາຝາກມາແປດໂຕເລກ ມາຈາກຕ່າງປະເທດ ເຮົາກໍໄປເອົາກັບເພິ່ນກໍໄດ້ ໄປດຶງເອົາ ໄປເອົາເງິນ ຫຼຽນເງິນຫຍັງກໍໄດ້ຢູ່ຫັ້ນ ນາງກໍມີໃຫ້. ມັນບໍ່ມີເງິນສົດເດ້ ກໍຍັງມີ 10,000 ດຽວນີ້. ເທົ່າໃດ? ເທົ່າໃດ? ນີ້ ເພິ່ນຊິໃຫ້ເທົ່າໃດ ແລ້ວກໍເອົາເທົ່ານັ້ນ. ໃຫ້ 10,000 ເພາະວ່າບໍ່ພໍ ເພິ່ນຢາກໄດ້ອີກ ເຮັດແນວໃດຊະ? ກໍມັນມີຢູ່ 10,000 ດຽວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10,000 ດຽວກໍ ກະຊິ ປະມານຈັກມື້ ໃຫ້ເພິ່ນເບີກອັນລອບລະຫົກ ເບີກໄປນີ້ສອງ ນີ້ລອບທີສີ່ເນາະ. ເວົ້າໄວ້ລອບທີສາມ. ເອີ ລອບທີສາມ ລອບທີສີ່ ລອບທີສາມບໍ? ຂ້ອຍມີຫຼັກຖານໄດ້ທຸກເທື່ອ ຂ້ອຍມີຄລິບ. ເອີ ກໍລອບທີສາມ. ໃຫ້ລອບລະຫົກ ຫົກເນາະ ລອບລະຫົກ ແລ້ວມັນຊິໄດ້ເທົ່າໃດບັດນີ້? ຫົກ ສອງ 12 ຫົກ 38 ແລ້ວ ຫົກ ສີ່ 24 ເດືອນເນາະ ຫົກ ສີ່ 24 ບັດນີ້ເຫຼືອຫ້າເນາະ ເຫຼືອຫົກ ກະແລ້ວພໍດີ ກໍຊິເອົາ ຖ້າຂ້ອຍຕິດເຈົ້າໄດ້ຢູ່. ໄດ້ ໄດ້ບໍ່? ໄດ້. ເອົາ ເຈົ້າເວົ້າເປັນການເປັນງານຊະ ໄດ້ ເຮັດໃຫ້ມັນ ໃຫ້ມັນແລ້ວໝົດບໍ ຫຼືແນວໃດ? ແບບຂ້ອຍຢາກແອ້ມ ຢາກແອ້ມກະເທພື້ນຫ້ອງນ້ຳໃນຂ້າງໃນ ແລ້ວກະຈັ່ງຊີ້ຊື່ໆ ແລ້ວຕົບແຕ່ງກໍໄວ້ອີກລອບໜ້າ ເພາະຂ້ອຍຢ້ານເປັນໜີ້ຫຼາຍ. ອັນເຮົາກໍເຮັດເປັນຂັ້ນເປັນຂັ້ນໄປ. ນັ້ນແຫຼະ ເປັນຂັ້ນເປັນຂັ້ນໄປ. ແອ້ມເນາະ ກໍເພິ່ນເນາະ ເພິ່ນລົງມື້ວານນີ້ເນາະ 2,300 ເດ້ພີ່ນ້ອງ. ນີ້ຈ້າ ຊ່ອງເພິ່ນ ເຂົ້າໄປຕິຊົມ ໄປແນະນຳເພິ່ນໄດ້ນະພີ່ນ້ອງເນາະ. ໂດຍ ເພິ່ນເຮັດຫຍັງ ກໍມີຫຼາຍເມັ້ນຢູ່ ບອກວ່າ ບອກອ້າຍເພິ່ນກໍໄດ້ ອຳມາລາ ໃຫ້ລາວເຊື່ອມສະພານໃຫ້ ນາງກໍບອກແລ້ວ ບອກເພິ່ນ ອ້າຍເພິ່ນແລ້ວ ວ່າຊິຊື້ເຫຼັກມາໃຫ້ອ້າຍເພິ່ນເຊື່ອມໃຫ້. ວ່າຊິເຊື່ອມເຮັດສະພານໄວ້ໃຫ້ເພິ່ນ. ກໍງາມຢູ່ໃດ໋ ຄັນເຮັດສະພານຂ້າມ. FC ເຂົາກໍແນະນຳ ໃຫ້ເຂົາເຈົ້າເຊື່ອມໃຫ້ຊື່ໆ ເທີ ມັນເຈື່ອໆ ນີ້ລະຈ້າ ຊ່ອງເພິ່ນ. ເພິ່ນກໍຊິມີຄລິບທະຍອຍລົງໃຫ້ພີ່ນ້ອງເບິ່ງໄປເລື້ອຍໆຢູ່ ແຕ່ວ່າຊ່ວງນີ້ກໍຍັງ ບໍ່ໄດ້ສະດວກເນາະ ບໍ່ໄດ້ມີເວລາຫຼາຍ ກໍຊ່ວງນີ້ເອົາລູກນ້ອງກັບເບິດລະ ລູກນ້ອງກໍເມືອປະແລ້ວນີ້ ກໍເລີຍບໍ່ໄດ້ເງິນຊ້ຳ. ບໍ່ ເອົານຳຜູ້ນັ້ນເດ້ ນຳນ້ອງຊາຍ ເພາະວ່າຍັງເຫຼືອຢູ່ກໍບໍ່ຫຼາຍ. ນີ້ ແຕ່ວ່າເພິ່ນວ່າມື້ອື່ນແລ້ວເພິ່ນຊິຂໍຢຸດຂຶ້ນເຮືອນໃໝ່ ກໍເລີຍວ່າຢາກໄດ້ເງິນໃຫ້ເພິ່ນ ມື້ອື່ນລະຂຶ້ນ ມື້ອື່ນລະເພິ່ນຊິມ້ຽນເຄື່ອງມ້ຽນຂອງໃນເຮືອນເພິ່ນ ແຕ່ວ່າມື້ອື່ນນີ້ຊິໄດ້ມາ ແຕ່ວ່າມື້ຮືນະຊິໄດ້ໄປຊ່ອຍເພິ່ນຢູ່ ຄັນໄດ້ໄປແລ້ວ ມັນກໍຊິບໍ່ໄດ້ມາທາງນີ້ ເພາະວ່າຄັນໄປແລ້ວມັນ ກໍບໍ່ໄດ້ເປັນຫຍັງ ເພາະວ່າງານກໍບໍ່ໄດ້ແມ່ນງານຂ້ອຍຈະຕ້ອງເລັ່ງເດ້ ຂ້ອຍກໍບໍ່ໄດ້ຟ້າວເຮັດແລ້ວ ລະຟ້າວມາຢູ່ເນາະ ຫຼາຍຄົນກໍ ເທີຈະໄປລີບໄປ ຫຼາຍຄົນກໍບອກ ເຮືອນເທີກໍມີຢູ່ແລ້ວ ເທີກໍເຮັດໄປຊື່ໆ ບໍ່ໄດ້ເຮັດຊື່ໆ ໄດ້ເຮັດເບິດຊີວິດ ເງິນເກັບອອກມາ ເຈົ້າຂອງເຮືອນນະ ເພິ່ນບໍ່ຮ້ອນດອກ ແຕ່ຊ່າງນະຮ້ອນ ເງິນ ບໍ່ແມ່ນຮ້ອນແດດເດ້ ເນາະ ຂອງເຮົາມັນໄດ້ໃຊ້ຊຸມື້ເດ້ ໄດ້ກິນໄດ້ໃຊ້ເດ້ ອອກຈາກເຮືອນກໍຄືແມ່ນໄດ້ຊື້ໄດ້ກິນ ຍຸກໃຊ້ເງິນຄູ່ມື້ນີ້ ແມ່ນ ພີ່ນ້ອງ ຍຸກໃຊ້ເງິນ ອາດຊິໄດ້ກັບກ່ອນ ໄປ ແຍກຍ້າຍຈ້ະ ຂ້ອຍກໍຊິໄປບ້ານຄືມ ໄປເອົາຂອງກ່ອນ ນັບເບິ່ງ ນັບເບິ່ງກ່ອນ ເຈັດ ແປດ ເກົ້າ 10 ພໍດີພີ່ນ້ອງ. ມື້ອື່ນຊິເອົາມາ ມື້ອື່ນຊິມາໃຫ້ເພິ່ນໃໝ່ຫາ ໝານໆ ເຮັງໆ ນຳກັນເດີ ຜູ້ໃດໃຄ່ໝານ ເຮັດຫຍັງທຳຫຍັງກໍໃຫ້ໝານ ໃຫ້ປັງໆ ສາທຸ ຖືກເລກເດີ ຖືກເລກມື້ແລງບໍ່ ເລກລາວເລກ ນີ້ມັນຊິອອກແລ້ວນີ້ ຂ້ອຍຊິບໍ່ລຸ້ນດອກ ທຳໃຈບໍ່ໄດ້ ເຈົ້າຊື້ເລກຫຍັງ ມັນຍັງເຫິງຢູ່ເດ້ນີ້ ເລກລາວຍັງເຫິງ ຈັບກ່ອນ ເລກໄທ 4 ໂມງມັນອອກແລ້ວ ຈະບອກນີ້ໃຫ້ມັນອອກ ໂອ້ ບໍ່ຢາກຟັງເດ້ ຈັງຫົວປອດມັນ ໄປໆ ຢ່າບອກ ຢ່າບອກ ມັນທຳໃຈບໍ່ໄດ້ ຄືຮູ້ຕະຫຼອດ ໄປເອົາຂອງກ່ອນພີ່ນ້ອງ ນາງກໍຊິໄປບ້ານຄືມກ່ອນຈ້ະ ສັ່ງຂອງອອນລາຍມາ ນ້ຳພຸກໍຊື້ເປັນໂຊລາເຊວມາສອງອັນພີ່ນ້ອງ ເຄື່ອງລະ 290,000 ຄືຈັ່ງວ່ານະ ຖ້າຈຳບໍ່ຜິດ ມັນ ອັນນີ້ເປັນນ້ຳພຸ ຢາກໃຫ້ນ້ຳມີອອກຊີເຈນ ປາຍໆ ປາຍ ແລ້ວມີອອກຊີເຈນ ໄປກ່ອນ ໄປບ້ານນາງສີກ່ອນ ຈັກຊິມາໃໝ່ພີ່ນ້ອງ ມື້ແລງກໍຊິນັ່ງຊຸມແຊວກັນຢູ່ນີ້ ບ່າວແປັບຊິຂຶ້ນມາຫຼິ້ນນຳອີກ ເພິ່ນເລີກງານມາເພິ່ນກໍຊິມາຫຼິ້ນນຳນາງ ເພິ່ນເລີກງານມາເພິ່ນກໍຊິມາຫຼິ້ນນຳນາງ. ປູກໝາກພ້າວ ຊື້ໝາກພ້າວນ້ຳຫອມມາແຕ່ຝັ່ງໄທສອງຕົ້ນເນາະ ພີ່ນົນເພິ່ນໃຫ້ເງິນໄປຊື້ໝາກເບ້ຍພ້າວມາ ກໍເລີຍໄດ້ມາສອງເບ້ຍ ກໍຊິທະຍອຍຊື້ມາເລື້ອຍໆ ນັ້ນລະ ມາປູກແຖວໆ ເລາະໆ ນີ້ ກໍບໍ່ປ່ອຍໃຫ້ມັນວ່າງດອກ ນາງເປັນຄົນມັກປູກຢູ່ແລ້ວ ຂໍໃຫ້ມັນນີ້ແຫຼະ ເລື່ອງຂອງເລື່ອງບໍ່ຢາກປູກຫຍັງຫຼາຍກໍຕອນນີ້ແຫຼະ ມັນແດດມັນເອົາ ໂອ້ຍ ປູກຫຍັງກໍບໍ່ງາມ ຊິເລີ່ມປູກພຸ້ນແຫຼະ ຄ່ອຍໆ ເດືອນ 6 ຫຼັງຈາກຫັ້ນເຮົາກໍໄດ້ປູກ ມັນກໍໃຫຍ່ໄວ ເພື່ອແລ້ວໄຮ່ແລ້ວນາ ເດືອນ 1 ເດືອນ 2 ພຸ້ນເຮົາຈັ່ງໄດ້ຫົດ ຄວາມຊຸ່ມຊື່ນມັນກໍຊິບໍ່ໄດ້ເປືອງນ້ຳເປືອງໃນເຮົາ ມາປູກຍາມນີ້ ຫົດຍາມນີ້ ເຊົ້າແລງ ໂອ້ຍ ເປືອງໄຟ ກັບໄຟ ໄຟຢູ່ບ້ານກໍກະຈາຍໝົດກ່ອນ ເດືອນນີ້ຢ້ານຢຽບລ້ານ ຄ່າໄຟ ຕາຍ ກໍເຂົາປັ່ນໄອຕິມຊຸມື້ເດ້ ບໍ່ແນ່ເດືອນນີ້ກໍຊິໃຫ້ເຂົາຈ່າຍເອງ ປົກກະຕິນາງເປັນຄົນຮັບຜິດຊອບເລື່ອງພາຍໃນບ້ານ ນາງເປັນຄົນຮັບຜິດຊອບ ໂອ້ຍ ລູກນາງກໍເອີ້ນໂວຍໆ ຢູ່ເນາະ ອີ່ຕົນລູກ ຫິວ ລົງທົ່ງກໍບໍ່ມີຫຍ້າກິນ ແມ່ກໍລາງເທື່ອກໍບໍ່ມີ ເມື່ອຍ ລາງເທື່ອກໍໂນ່ນນີ້ນັ້ນ ແລ້ວກໍບໍ່ມີແຮງ ເມື່ອຍ ບໍ່ໄດ້ມີກຳລັງໃຈຊິໄປກ່ຽວຫາຫຍ້າໃຫ້ພວກນາງກິນ ພວກນາງກິນເຟືອງແຫ້ງ ແລ້ວຂອງກໍພີ່ນ້ອງຈ້າ ສຳລັບນີ້ຈ້າ ສະຫວັດດີຄ່ະ ສະຫວັດດີເດີ.